ສະບາຍດີ, ມື້ນີ້ເຮົາຈະມາສອນວິທີດາວໂຫຼດແອັບສ້າງຄຳເນາະ, ເປັນນາຍໜ້າແອັບສ້າງຄຳເນາະ. ກ່ອນອື່ນໝົດເຮົາກໍຕ້ອງເຂົ້າໄປດາວໂຫຼດແອັບສ້າງຄຳກ່ອນເນາະ. ໃນກໍລະນີທີ່ເຮົາຍັງບໍ່ໄດ້ດາວໂຫຼດແອັບສ້າງຄຳມາ, ເຮົາກົດເຂົ້າໄປ Play Store ເນາະ ແລ້ວກົດຄົ້ນຫາຄຳວ່າສ້າງຄຳເນາະ, ມັນຈະຂຶ້ນມາເລີຍ. ແລ້ວເຮົາກໍກົດເຂົ້າໄປເນາະ. ຫຼັງຈາກກົດເຂົ້າໄປແລ້ວເນາະ, ເຮົາກໍກົດດາວໂຫຼດເລີຍ. ໃນກໍລະນີນີ້ແມ່ນຂ້ອຍດາວໂຫຼດແລ້ວເນາະ, ມັນຈະຂຶ້ນຄຳວ່າເປີດເລີຍ, ເຮົາກໍເປີດເຂົ້າໄປເລີຍ. ໃສ່ເບີໂທເນາະ, ໃສ່ເບີໂທ ຕ້ອງໃສ່ 20 ກ່ອນເນາະເຈົ້າເນາະ, 20 ຕາມດ້ວຍເບີໂທ 592062 ແລ້ວຢ່າລືມໃສ່ເລກແນະນຳເນາະ. ເລກແນະນຳນີ້ເຮົາສຳຄັນເນາະ, ເພາະວ່າຖ້າວ່າຄົນທີ່ວ່າເຮົາເອົາໄປແນະນຳ ເຮົາໄປໃສ່ ເຮົາຈະໄດ້ເປີເຊັນຈາກຄຳແນະນຳເນາະ. ມີແຕ່ວ່າຢ່າລືມໃສ່ຄຳແນະນຳຂ້ອຍແດ່ເດີເຈົ້າ, 86300993 ແລ້ວກົດເຂົ້າໄປສູ່ລະບົບເນາະ, ແລ້ວມັນຈະສົ່ງລະຫັດ OTP ມາສີ່ຕົວເລກເນາະ, ແລ້ວເຮົາກໍພິມເຂົ້ານີ້ເລີຍ 3584 ພິມເຂົ້ານີ້ເລີຍ. ຫຼັງຈາກນັ້ນເຮົາກໍກົດເຂົ້າມາເມນູນີ້ເນາະ, ແນະນຳໝູ່ເນາະ, ກົດເຂົ້າໄປ. ອັນນີ້ຈະເປັນເລກແນະນຳເນາະ, ແຕ່ລະຄົນມັນຈະບໍ່ຄືກັນເນາະ. ອັນນີ້ແມ່ນເລກແນະນຳຂ້ອຍນະ. ກ່ອນສະໝັກເຈົ້າຢ່າລືມໃສ່ເລກແນະນຳຂ້ອຍນະ. ຖ້າເຈົ້າສະໝັກມາ ເຈົ້າຈະມີເລກແນະນຳຂອງໃຜມັນເລີຍເນາະ. ອັນນີ້ແມ່ນຈຳນວນເງິນທີ່ເຮົາໄດ້ຮັບເນາະ. ທິດໜຶ່ງເຮົາຈະໄດ້ເທົ່ານີ້ເນາະ, ທິດໜຶ່ງຂ້ອຍຈະໄດ້ເທົ່ານີ້. ແນະນຳເພື່ອນຊັ້ນທີໜຶ່ງ ເຮົາຈະໄດ້ 6 ເປີເຊັນເນາະ. ແນະນຳເພື່ອນຊັ້ນທີສອງຈະໄດ້ 2 ເປີເຊັນ. ອັນນີ້ມັນຈະແມ່ນປຸ່ມຖອນເນາະ, ປຸ່ມຖອນເງິນ ອັນນີ້ ປຸ່ມຖອນເງິນ. ອັນນີ້ຈະເປັນປະຫວັດໃນການຖອນເນາະ ແຕ່ລະອາທິດ. ກ່ອນອື່ນໝົດເຮົາເຂົ້າໄປນີ້ກ່ອນເນາະ, ເຮົາຕ້ອງໄປຜູກບັນຊີກ່ອນ. ອັນນີ້ບັນຊີທີ່ຂ້ອຍຜູກແລ້ວເນາະ. ສຳລັບຄົນທີ່ບໍ່ທັນຜູກມັນຈະບໍ່ຂຶ້ນເນາະ ແບບນີ້ເນາະ. ເຮົາຕ້ອງກົດເຂົ້າໄປນີ້ ມັນຈະເປັນແບບນີ້ເນາະ, ກົດເຂົ້າໄປລະໃຫ້ເຮົາເລືອກທະນາຄານ. ສ່ວນເຮົາໃຊ້ທະນາຄານການຄ້າ ກໍກົດເຂົ້າໄປການຄ້າເນາະ, ແລ້ວກະຊື່ບັນຊີເນາະ, ກົດເຂົ້າໄປເລີຍ, ກົດຊື່ບັນຊີເຂົ້າໄປ, ບັນຊີທະນາຄານເຮົາເນາະ, ຊື່ບັນຊີທະນາຄານເຮົາ ກົດເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍໃສ່ເລກບັນຊີເນາະ, ເລກບັນຊີເຮົາໄປເບິ່ງຢູ່ແອັບ BCL One ເນາະ. ຫຼັງຈາກໃສ່ເລກບັນຊີຫຍັງຮຽບຮ້ອຍລະ ເຮົາກໍກົດຍອມຮັບ ແລ້ວກໍບັນທຶກເລີຍ, ແລ້ວມັນຈະຂຶ້ນເປັນໜ້ານີ້ເລີຍເຈົ້າ, ຂຶ້ນເປັນໜ້ານີ້. ເພາະວ່າອັນນີ້ເຮົາຕ້ອງໄດ້ມາຜູກເນາະ ສຳຄັນ, ເພາະວ່າເວລາເຮົາກົດຖອນໃນປຸ່ມນີ້ເນາະ ເງິນມັນຈະເຂົ້ານັ້ນອັດຕະໂນມັດເລີຍຫັ້ນນະ. ມື້ນີ້ເຮົາຈະມາກົດຖອນໃຫ້ເບິ່ງເນາະ. ເຮົາສາມາດຖອນໄດ້ທຸກໆວັນເສົາເນາະ ເວລາ 10 ໂມງເປັນຕົ້ນໄປ, 10 ໂມງຕົງເປັນຕົ້ນໄປ. ດຽວມື້ນີ້ເຮົາຈະມາກົດຖອນເນາະ, ກົດຖອນເລີຍ ເພາະວ່າຕອນນີ້ກໍ 10 ໂມງ 7 ນາທີແລ້ວເນາະ, ມາກົດຖອນເລີຍເນາະ. ກົດຖອນມັນຈະຂຶ້ນເປັນປຸ່ມສີຂຽວແບບນີ້ເນາະ, ແປວ່າເຮົາກໍກົດເຂົ້າໄປ ໂອເຄເນາະ, ປຸບ ນີ້ເງິນມັນກໍຫາຍໄປເລີຍ. ມີແຕ່ວ່າເຮົາຖ້າເງິນເຂົ້າບັນຊີເນາະ, ຖ້າເງິນເຂົ້າບັນຊີ ບໍ່ເກີນມື້ນີ້ເນາະ, ບໍ່ເກີນມື້ນີ້, ມື້ນີ້ກໍໄດ້ແຫຼະ.